ປ້ອງກັນຄອບຄົວແຕກ ຈົ່ງເຮັດສິ່ງນີ້. ໜຶ່ງ, ຜົວເມຍກັນຢ່າມີຄວາມລັບຕໍ່ກັນ. ຜົວເມຍຫ້າມມີຄວາມລັບຕໍ່ກັນ, ໂດຍສະເພາະເລື່ອງສຳຄັນ ເຊັ່ນ ຜົວບໍ່ຄວນລັກເອົາເງິນຊ່ວຍເຫຼືອເພື່ອນ ຫຼື ພີ່ນ້ອງຂອງຕົນ ໂດຍບໍ່ປຶກສາເມຍກ່ອນ. ເວົ້າແນວນີ້ບໍ່ໄດ້ສົ່ງເສີມໃຫ້ຜົວຢ້ານເມຍ, ແຕ່ຜົວເມຍກັນຄວນຮ່ວມກັນຄິດ ແລະ ຕັດສິນໃຈໃນທຸກໆເລື່ອງ, ຫຼື ເມຍກໍບໍ່ຄວນລັກເອົາເງິນຊ່ວຍເຫຼືອພໍ່ແມ່ຂອງຕົນໂດຍທີ່ຜົວບໍ່ຮູ້, ເພາະມັນຈະກະທົບຄວາມໄວ້ວາງໃຈ ແລະ ຄວາມສຳພັນໄດ້. ສອງ, ເບິ່ງຂໍ້ດີກັນແດ່, ຢ່າເກັ່ງແຕ່ຈັບຜິດ. ຜົວເມຍກັນບໍ່ຄວນຈ້ອງແຕ່ຈະຈັບຜິດກັນໃນທຸກໆເລື່ອງ, ແຕ່ຄວນເລືອກເບິ່ງແຕ່ສິ່ງດີໆໃນໂຕຂອງກັນ. ການຈູ້ຈີ້ຈົ່ມຮ້າຍໃຜກໍບໍ່ມັກ, ແລະ ເຮົາກໍຄວນຝຶກຕາຂອງເຮົາໃຫ້ເລືອກເບິ່ງແຕ່ຂໍ້ດີ ແລະ ຝຶກທີ່ຈະຍ້ອງຍໍກັນໃຫ້ເປັນນິໄສ. ເມື່ອເຮັດໄດ້ແນວນັ້ນແລ້ວ, ບັນຍາກາດໃນບ້ານກໍຈະອົບອຸ່ນໄປດ້ວຍຄວາມສຸກ, ຄວາມຮັກ ທີ່ແມ້ແຕ່ລູກ ແລະ ພໍ່ແມ່ຂອງເຮົາກໍສາມາດທີ່ຈະສຳຜັດໄດ້ວ່າມັນຄືສວງສະຫວັນໃນຄອບຄົວ. ສາມ, ຢ່າຄາດຫວັງໃຫ້ໃຜປ່ຽນ, ແຕ່ຈົ່ງປ່ຽນທີ່ໂຕເຮົາເອງກ່ອນ. ເມື່ອເຮົາເລີ່ມປ່ຽນທີ່ໂຕເຮົາເອງກ່ອນ, ບັນຫາສ່ວນໃຫຍ່ມັນກໍຈະເລີ່ມຜ່ອນຄາຍໄປໃນທາງທີ່ດີຂຶ້ນ. ມະນຸດບໍ່ມັກຖືກກ່າວໂທດ, ເພາະເຂົາຈະຕໍ່ຕ້ານເພື່ອປົກປ້ອງໂຕເຂົາ, ເຖິງວ່າເຂົາຈະຜິດກໍຕາມ. ຄົນສ່ວນໃຫຍ່ມັກຊີ້ນິ້ວໂທດຄົນອື່ນກ່ອນສະເໝີ. ບາງຄັ້ງເຮົາຕ້ອງໄດ້ຖາມໂຕເຮົາເອງກ່ອນວ່າ ເຮົາຫັ້ນຮັກເປັນຜູ້ໃຫ້ ແລະ ເຮົາຫັ້ນພະຍາຍາມເຂົ້າໃຈຄົນຮັກຂອງເຮົາກ່ອນພຽງພໍແລ້ວຫຼືຍັງ, ຫຼືວ່າເຮົານັ້ນມີແຕ່ຮຽກຮ້ອງແຕ່ພຽງຢ່າງດຽວເທົ່ານັ້ນ. ບາງທີຕົ້ນເຫດຂອງບັນຫາທັງໝົດອາດຈະມາຈາກໂຕເຮົາເອງກໍມີ. ສີ່, ຈຳກັດການກ່ຽວຂ້ອງຂອງພໍ່ແມ່ພີ່ນ້ອງ. ຄົນສອງຄົນມາໃຊ້ຊີວິດຄູ່ຢູ່ຮ່ວມກັນ ມັນກໍຍາກຢູ່ແລ້ວ, ມັນກໍທ້າທາຍຢູ່ແລ້ວ. ຖ້າຕ້ອງມີຄົນທີສາມທີສີ່ເຂົ້າມາກ່ຽວຂ້ອງ, ມັນກໍຍິ່ງຫຍຸ້ງຍິ່ງຍາກຂຶ້ນໄປຕື່ມອີກ. ສະນັ້ນ, ຜູ້ໃຫຍ່ທັງສອງຝ່າຍກໍຄວນໃຫ້ຄູ່ຜົວເມຍເຂົາຈັດການກັບບັນຫາຂອງເຂົາເອງເປັນສ່ວນໃຫຍ່ຈະດີທີ່ສຸດ. ຖ້າຜູ້ໃຫຍ່ຈຳເປັນຕ້ອງໃຫ້ຄຳແນະນຳໃນບາງສະຖານະການ, ຜູ້ໃຫຍ່ທັງສອງຝ່າຍຄວນຊ້ອງໜ້າກັນ ແລະ ໃຫ້ຄຳແນະນຳທີ່ອີງຫຼັກການ ແລະ ເປັນກາງ ໂດຍທີ່ບໍ່ເຂົ້າຂ້າງຝ່າຍໃດ ຫຼື ຝ່າຍໜຶ່ງ. ບັນຫາຊີວິດຄູ່ມັນມີຮູບແບບສະເພາະຂອງຄອບຄົວໃຜລາວ, ມັນກໍເລີຍຍາກທີ່ຄົນທີສາມທີສີ່ຈະເຂົ້າໃຈໄດ້ແບບງ່າຍໆ. ສະນັ້ນແລ້ວ, ຈົ່ງປ່ອຍໃຫ້ຄູ່ຄອງຂອງເຂົາຈັດການກັບບັນຫາຂອງເຂົາເອງ ຈະເປັນການດີ. ຫວັງວ່າຄົງຈະເປັນປະໂຫຍດໃນການສ້າງຄວາມເຂັ້ມແຂງໃຫ້ສະຖາບັນຄອບຄົວ. ຂ້າພະເຈົ້າ ຈັນທະເນດ ພະໄກສອນ.